ຢາກມີລາຍໄດ້ປະຈຳ ມາສະໝັກງານກັບທາງບໍລິສັດຂອງເຮົາເລີຍເນາະ. ບໍລິສັດຂອງເຮົາຈະມີງານໃຫ້ເລືອກຫຼາຍງານເລີຍ ບໍ່ວ່າຊິເປັນແມ່ບ້ານ, ພີ່ລ້ຽງນ້ອງ, ຄົນດູແລຜູ້ສູງອາຍຸ ຫຼື ກຳມະກອນອື່ນໆ ແລະ ມື້ນີ້ຈະມາແຈ້ງງານພີ່ນ້ອງ ມີເຂົ້າມາຢູ່ແປດງານ. ໜ້າງານທີໜຶ່ງຈະເປັນແມ່ບ້ານທົ່ວໄປ ຄ່າຈ້າງແມ່ນ 12,000 ບ່ອນເຮັດງານນີ້ແມ່ນຢູ່ຈັນທະບູລີ ມີເຈົ້ານາຍສີ່ຄົນ ບໍ່ມີສັດລ້ຽງ ຂໍຄົນທີ່ໄປຢູ່ຈັນທະບູລີກັບເຈົ້ານາຍໄດ້. ສ່ວນໜ້າງານທີສອງຈະເປັນແມ່ບ້ານກຶ່ງພີ່ລ້ຽງ ຄ່າຈ້າງນີ້ແມ່ນ 13,000 ເຖິງ 16,000 ບ່ອນເຮັດງານນີ້ແມ່ນຢູ່ປາກເກັດ ມີເຈົ້ານາຍຢູ່ຫ້າຄົນ ບໍ່ມີສັດລ້ຽງ ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 2 ປີ 4 ເດືອນ ດູແລທຸກຢ່າງໃນສ່ວນຂອງນ້ອງ. ສ່ວນໜ້າງານທີສາມຈະເປັນພີ່ລ້ຽງນ້ອງໂດຍສະເພາະ ຄ່າຈ້າງນີ້ແມ່ນ 13,000 ເຖິງ 16,000 ບ່ອນເຮັດງານນີ້ແມ່ນຢູ່ລັງສິດ ມີເຈົ້ານາຍສາມຄົນ ບໍ່ມີສັດລ້ຽງ. ທີ່ບ້ານມີນ້ອງໜຶ່ງຄົນ ອາຍຸ 5 ປີ ນ້ອງໃຫຍ່ໄປໂຮງຮຽນແລ້ວ. ສ່ວນໜ້າງານທີສີ່ຈະເປັນແມ່ບ້ານພີ່ລ້ຽງນ້ອງ ບ່ອນເຮັດງານນີ້ແມ່ນຢູ່ພະລາມ 5 ທີ່ບ້ານຈະມີເຈົ້ານາຍຢູ່ຫ້າຄົນ ບໍ່ມີສັດລ້ຽງ ມີນ້ອງໜຶ່ງຄົນ ອາຍຸ 1 ປີ 6 ເດືອນ ດູແລທຸກຢ່າງໃນສ່ວນຂອງນ້ອງ. ສ່ວນງານແມ່ບ້ານພີ່ລ້ຽງນ້ອງຢູ່ທີ່ບາງກະປິ ຫົວໝາດ ເງິນເດືອນນີ້ແມ່ນ 13,000 ເຖິງ 16,000 ມີເຈົ້ານາຍຢູ່ສອງຄົນ ບໍ່ມີສັດລ້ຽງ ອັນນີ້ກໍເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 6 ປີ ດູແລທຸກຢ່າງໃນສ່ວນຂອງນ້ອງ. ແລະ ງານພີ່ລ້ຽງນ້ອງໂດຍສະເພາະແມ່ນຢູ່ເຍົາວະລາດ ທີ່ບ້ານຈະມີເຈົ້ານາຍຢູ່ສາມຄົນ ບໍ່ມີສັດລ້ຽງ ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 2 ປີ 6 ເດືອນ ດູແລທຸກຢ່າງໃນສ່ວນຂອງນ້ອງ. ແລະ ງານແມ່ບ້ານທົ່ວໄປຢູ່ປະຈຳປິ່ນເກົ້າ ເງິນເດືອນ 12,000 ບ່ອນເຮັດງານນີ້ແມ່ນຢູ່ປິ່ນເກົ້າເນາະ. ໜ້າທີ່ກໍຄືທຳຄວາມສະອາດບ້ານ, ຊັກຜ້າ, ລີດຜ້າ, ຈະມີວັນຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີວັນລະ 500. ສ່ວນງານສຸດທ້າຍຈະເປັນແມ່ບ້ານຢູ່ປະຈຳ, ບ່ອນເຮັດງານນີ້ແມ່ນຢູ່ປະເວດ, ຄ່າຈ້າງນີ້ 12,000, ມີເຈົ້ານາຍສາມຄົນ, ມີໝາໜຶ່ງໂຕ, ໜ້າທີ່ເຮົາກໍຄືທຳຄວາມສະອາດບ້ານ, ຊັກຜ້າ, ລີດຜ້າ. ສຳລັບຜູ້ໃດທີ່ຢາກໄດ້ວຽກທີ່ຂ້ອຍອ່ານໄປນີ້ ແມ່ນເຂົ້າມາກອກໃບສະໝັກໄດ້ເລີຍ ຢູ່ທີ່ບໍລິສັດຂອງເຮົາຢູ່ຈະລັນ 82 ເດີ. ມາບໍ່ຖືກສາມາດໂທເຂົ້າມາສອບຖາມລາຍລະອຽດກ່ອນໄດ້ເລີຍເດີ. ສຳລັບມື້ນີ້ຈະຝາກວຽກໄວ້ສ່ຳນີ້, ມື້ໜ້າຈະມາແຈ້ງວຽກຄືເກົ່າເດີ. ສຳລັບມື້ນີ້ສະບາຍດີ.